ພິ່ນວ່າຊິອວຍອອກ ແຕ່ວ່າຂ້ອຍມາແລ້ວ ແທນທີ່ເພິ່ນຊິຈອດ ມັນໃກ້ເລີຍເດ້ອ້າຍ. ບັດນີ້ເຮົາຊີວິດແລ້ວ ມັນພຸ້ມ ເຮົາກໍຮຽບຮ້ອຍ. ນີ້ແຫຼະ ທາງໜ້າມັນຊີວິດແລ້ວ ມັນທາງຫຼັງເຫັນບໍ່ ເມຍເຮົາເຈັບ ວ່າຊັ້ນ ເຮົາກໍເຈັບ. ຂອງເຮົາຊີວິດແລ້ວເດ້. ໝໍເພິ່ນເວົ້າໃຫ້ຟັງ ຜູ້ເຈົ້າເຂົ້າຫ້ອງເອັກຊະເຣ ຮະ? ເປັນຈັ່ງໃດ ເພິ່ນວ່າຈັ່ງໃດ? ໝໍ ບໍ່ຮູ້ຄືກັນນະ. ໝໍເພິ່ນວ່າຫັກແມ່ນບໍ່? ເພິ່ນວ່າມັນບວບບໍ່ ອັນຂານີ້? ຫັກ. ມັນຂາດກັນຈັ່ງຊີ້ອ້າຍ. ໂດຍ ເຮົາຮັບຜິດຊອບ. ໂດຍ ເພາະວ່າເຮົາກໍເຮັດຕາມກົດໝາຍແລ້ວ ປະສານຕຳຫຼວດ ຕຳຫຼວດເຂົ້າມາອາຍັດ. ໂດຍ ໃບຂັບຂີ່ນັ້ນນີ້ເນາະ. ຄຳວ່າພໍ່ບ້ານກໍຊ່ຳພໍ່ຫັ້ນແຫຼະເນາະ ຍາມລູກບ້ານເປັນນັ້ນເປັນນີ້ກໍຊ່ຳລູກຕົວເອງເປັນ ເຂົ້າມາ. ໃຫ້ປ້າມັນຕິດຕໍ່ ຂ້ອຍບໍ່ມີເບີ. ເຫັນເພິ່ນໂທຢູ່ເດ້ນະ ແຕ່ວ່າເມືອໄດ້ຈັ່ງໃດລະ ເຕົາຖ່ານຍັງສາມໜ່ວຍພຸ້ນ ຍັງບໍ່ໄດ້ຄວັດລະ. ອ້າວ. ເນາະ ກະຄືວ່າແຫຼະ ແມ່ນ ເບິ່ງກະເບິ່ງກັນໄປພີ່ນ້ອງເນາະ. ມາຕໍ່ຄລິບສອງ ເອົາ ສະບາຍດີນ້ອງ. ສະບາຍດີ. ໂດຍ ເອົາ ນ້ອງແຕເຈັບຢູ່ ບໍ່ຕ້ອງສະບາຍດີກໍໄດ້ດອກ. ເປັນຈັ່ງໃດ ອັນທ່ານໝໍເພິ່ນເວົ້າໃຫ້ຟັງ ຜູ້ເຈົ້າເຂົ້າຫ້ອງເອັກຊະເຣ ຮະ? ເປັນຈັ່ງໃດ ເພິ່ນວ່າຈັ່ງໃດ? ໝໍ ບໍ່ຮູ້ຄືກັນນະ. ໝໍເພິ່ນວ່າຫັກແມ່ນບໍ່? ເພິ່ນວ່າມັນບວບບໍ່ ອັນຂານີ້? ຫັກ. ມັນຂາດກັນຈັ່ງຊີ້ອ້າຍ. ແຕ່ເພິ່ນກໍເວົ້າວ່າດາມເອົາບໍ່? ແມ່ນ. ຮະ? ຄ່າຮັກຊຸມຮັກສາເທົ່າໃດ ເພິ່ນເວົ້າສູ່ຟັງບໍ່ ຫຼືວ່າຍັງບໍ່? ບໍ່ ນ້ອງບໍ່ຮູ້ນະ. ຄື FC ຫຼາຍຄົນເພິ່ນກໍວ່າໄປແບບໃດມາແບບໃດເນາະ ກໍຄືຈາກທີ່ນ້ອງລາວຕອນນັ້ນກໍຍັງຕົກໃຈຢູ່ພີ່ນ້ອງເອີຍ. ບັດນີ້ກໍເຊົາຕົກໃຈແດ່ແລ້ວຕິ. ໂດຍ ຄືຈຸມເຈົ້າແວະເຕີມນ້ຳມັນ ຫຼືເພິ່ນແວະເຕີມນ້ຳມັນບໍ່? ຄືວ່າເຊິ່ງນ້ຳມັນແບບໃດ? ເພິ່ນວ່າຊິອວຍອອກ ແຕ່ວ່າຂ້ອຍມາແລ້ວ ແທນທີ່ເພິ່ນຊິຈອດ ມັນໃກ້ເລີຍເດ້ອ້າຍ. ບັດນີ້ເຮົາຊີວິດແລ້ວ ມັນພຸ້ມ ເຮົາກໍຮຽບຮ້ອຍ. ນີ້ແຫຼະ ທາງໜ້າມັນຊີວິດແລ້ວ ມັນທາງຫຼັງເຫັນບໍ່ ເມຍເຮົາເຈັບ ວ່າຊັ້ນ ເຮົາກໍເຈັບ. ຂອງເຮົາຊີວິດແລ້ວເດ້. ເອົາ ພີ່ນ້ອງເອີຍ ນີ້ແຫຼະ ອຸບັດຕິເຫດ ຢ່າມັນແຫຼະ. ໂດຍເນາະ ເອົາ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າທາງຝັ່ງລາວຝັ່ງໄທ ທາງຕ່າງປະເທດນຳເນາະ ເຂົ້າມາເປັນກຳລັງໃຈທາງນ້ອງແຕແດ່ພີ່ນ້ອງເອີຍ. ສະຫຼຸບແລ້ວກໍຂາຫັກ. ເອື້ອຍເພິ່ນນີ້ກໍຄືອ້າຍເວົ້າແຫຼະ ມັນກໍເຂົາເອື້ອຍເລາະເອື້ອຍໄລ່ຫຍັງກໍມາຫຼາຍຄົນຢູ່ ຜູ້ບ້ານເພິ່ນກໍມາແລ້ວ. ອັນນີ້ຜູ້ບ້ານບ້ານເຈົ້າ ຜູ້ບ້ານບ້ານເມຍເຈົ້າ ນ້ອງແຕຈັກຢູ່. ຄືຊຸມອ້າຍນັ້ນຊິໄດ້ເມືອຫາອາບນ້ຳໃນ ກິນເຂົ້າກິນນ້ຳກ່ອນ. ບໍ່ຢ້ານດອກ ເພາະວ່າຜູ້ບ້ານເພິ່ນມາແລ້ວ. ຄືຈາກທີ່ອ້າຍລົມກັບເຈົ້າຂອງລົດ ເພິ່ນກໍບໍ່ໄດ້ຖິ້ມບໍ່ໄດ້ປະຖິ້ມເຈົ້າເນາະ ເພິ່ນກໍຮັບຜິດຊອບຢູ່. ກໍບໍ່ໄດ້ວ່າຫຍັງເພິ່ນດອກ ເຮັດໄດ້ອຸບັດຕິເຫດພີ່ນ້ອງເນາະ ເພິ່ນກໍບໍ່ຢາກຕຳເຮົາດອກ ເພາະວ່າໃຜຊິຢາກຕຳໃຫ້ຕົວເອງເຈັບ ຕົວເອງປວດ ແລ້ວກໍຕົວເອງເສຍເງິນເສຍຄຳຫັ້ນນະ. ແຕ່ກໍບໍ່ໃຫ້ໂທດ ບໍ່ໃຫ້ໂທດເພິ່ນເນາະ. ມີແຕ່ບໍ່ຕ້ອງປິດອອນ ມີຫຍັງກໍ ໂທມາ. ອັນນີ້ເອື້ອຍເຈົ້າລະຫວາ? ໂດຍ. ໂອ້ ອັນເອື້ອຍເຈົ້າຢູ່ໄທ. ເພິ່ນຊິຂຶ້ນມາບໍ່ໄດ້. ແມ່ນ ເພິ່ນຂຶ້ນມາບໍ່ໄດ້. ບໍ່ເປັນຫຍັງດອກ ແຕ່ເອີຍ ເຊົາຢູ່ດອກ ຍັງນ້ອຍຢູ່ ກະດູກເຮົາຍັງອ່ອນ ມັນເຊົາ. ກະດູກອ່ອນ. ແຕ່ວ່າບໍ່ໄດ້ເຈັບບໍ່? ຕອນນີ້ເຈັບບໍ່ ຫຼືວ່າແບບໃດ? ເພິ່ນໃສ່ຢາມຶນບໍ່? ສະແດງວ່າຍັງຊາຢູ່ຊະ. ເລີ່ມແລ້ວບໍ່? ເຮັດໄດ້ພີ່ນ້ອງເນາະ ຊ່ຳເວົ້າໃຫ້ຢ້ານ ຍັງຢ້ານເດ້ ຄົນເຈັບມີແຕ່ວ່າເຊົາ ເພາະວ່າ ເຂົາເຈົ້າຄືດາມ ນ້ອງຂ້ອຍທີ່ວ່າເຈັບຫັກ ອັນນີ້ຫັກແມ່ແຂ້ງຫັກ ຄືໝຸ່ນ ເຂົາເຈົ້າດາມເຫຼັກໃຫ້ກໍຍັງກະດູກຕໍ່ໄດ້ ບໍ່ເປັນຫຍັງ. ຍ່າງໄດ້ ຍ່າງໄດ້. ມັນແຮ່ງຕຳລົດໂດຍສານຈັງໆ ມັນເມົາ. ນກໍຍັງ ແມ່ນັ້ນ ເຂົາແມ່ຫຍັງກໍອາຈານນະ ສາວເມ ອາຈານນະ ອາຈານແມ່ຊົມແມ່ຫຍັງເນາະ ເພິ່ນແຮ່ງເຖົ້າແລ້ວນະ ເພິ່ນແຮ່ງເຈັບນະ ເພິ່ນກໍຍັງດີ ເພິ່ນແຮ່ງເຖົ້າແລ້ວນະ ໝໍເຂົາດຶງເຂົາໃຫ້ແລ້ວມັນກໍເຂົ້າທີ່ເລີຍ ບໍ່ເປັນຫຍັງດອກ ດີແຫຼະ ເຈັບໄປເຮັດ ອີໂພດແລ້ວມາຂີ່ເລື່ອງລົດບາດນີ້ ບໍ່ໄດ້ຖືກນຳຫົວນຳຫາງບ່ອນເຮົາເປັນແຮງກໍດີແລ້ວ ດີແຕ່ຜູ້ອັນປຸ້ງນັ້ນວິດເນາະ ໂອ້ຍ ອ້າຍໂລດຕົກໃຈເບິດວ່າເມືອສົ່ງນ້ອງຕຸກວ່າ ນັ້ນແຫຼະ ຖືວ່າວິດເຄາະວິດເຂັນໄປ ອ້າຍໂລດວ່າ ໂອ້ຍ ແມ່ກັບລູກເຕົ້າເຮັດບຸນໃຫ້ອັນ ໃຫ້ໂຊກແດ່ເດີ ວ່າມັນໂຊກອັນນີ້ບໍ່ເນາະ ຄືວ່າແລ້ວພີ່ນ້ອງເນາະ ຮອດມື້ຮອດຍາມມັນອຸບັດຕິເຫດເດ້ ເວົ້າວ່າຫຍັງຫຼາຍເນາະ ເຄື່ອງໃນເຮືອນໃນຫຍັງກໍໄວ້ບໍ່ທັນແລ້ວຊ້ຳ. ເຈົ້ານະຊື່ຈັ່ງໃດເກາະເຈົ້ານະ? ຊື່ບອຍ. ບອຍບໍ່? ແລະຄືຫຼານເລີຍຊັ້ນເນາະ. ຮັລໂຫຼ ຫຶ? ລົດເຂົາຕຳ ໄປສົ່ງອີຕຸກມາ ພໍດີຕຳເປັນເຫດມາ ອີໂກ້ ລົດແຖວບ້ານນີ້ກໍ ຢູ່ນີ້ແຫຼະ ພໍດີເຮັດບຸນນຳອີແມ່ແລ້ວ ເອົາອີ່ຫຍັງລົງແລ້ວ ໄປສົ່ງອີຕຸກອັນນີ້. ແມ່ນຜົວເຮົາໄປປ້າ ໂທລະສັບເຂົາຊິເວົ້າໃສ່ເຮົາ ຢ່າໃຫ້ມັນຖືກຕົວເອງ. ຖ້າແລ້ວເຮັດໄດ້ຊະເນາະ ມັນໄດ້ເປັນລະ ອົດເອົາ. ສາມເທື່ອນີ້ແລ້ວນ້ອງ. ເຈົ້າຫັ້ນໃດ? ຫົວເຂົ່າຂອງເຮົານີ້. ແຕ່ວ່າເຮົາຍ່າງມັນກໍເຊົາ. ແຕ່ເພິ່ນສັກໃຫ້ຈັກເຂັມເຈົ້າ? ສອງ. ເກົ້າ ຈັກເຂັມ? ສອງເຂັມ. ເພາະວ່າເຈົ້າ ສະແດງວ່າລົດນີ້ຕຳທ້າຍນະເນາະ. ຕຳທ້າຍຊີວິດແລ້ວ ກໍຄືນ້ອງ ຕຳທ້າຍ ເພິ່ນພຸ້ງມາບາດດຽວນະ. ຄືອ້າຍຖາມຢູ່ ລາວກໍວ່າມັນບໍ່ເຫັນພີ່ນ້ອງເອີຍເນາະ ມັນອຸບັດຕິເຫດຄືເວົ້າຫັ້ນແຫຼະ. ແຕ່ລາວກໍບໍ່ໄດ້ປົບບໍ່ໄດ້ໜີດອກພີ່ນ້ອງເນາະ ກໍນັບຖືນ້ຳໃຈລາວຢູ່ ລາວກໍພາມາສົ່ງຮອດເຖິງທີ່ເຖິງບ່ອນຈັບເຈືອພີ່ນ້ອງເນາະ ລາວກໍຮັບຜິດຊອບ ແລ້ວກໍວ່າກັນຕາມຜິດຕາມຖືກຫັ້ນແຫຼະ ລາວກໍຄ່າຮັບຜິດຊອບໃຊ້ຈ່າຍກໍເບິ່ງກັນພີ່ນ້ອງເນາະ ແຕ່ໃດພໍແກ້ໄຂ ພໍຜັນຜ່ອນກັນໄປກໍຊ່ອຍກັນພີ່ນ້ອງເນາະ. ລາວວ່າຈຳວ່າ ໃນກໍລະນີລາວຖືກກໍຄົນເຄິ່ງຊີ້ນະ ຖ້າວ່າໃນກໍລະນີລາວຜິດ ລາວກໍບໍ່ໄດ້ວ່າຈັ່ງໃດ ລາວກໍຍິນດີຮັບຜິດຊອບ ລາວວ່າ ລາວກໍບໍ່ໄດ້ວ່າດອກ. ຂ່າວໃຫ້ພໍ່ຟັງ. ບໍ່ມີຜູ້ໃດເບິ່ງເດ້ ມີແຕ່ຜົວເຮົານີ້. ມີແຕ່ຜົວກັບຜູ້ບ້ານນີ້ແຫຼະ ເພິ່ນມາ ຊຸມອ້າຍກໍ ຊຸມອ້າຍພຸ້ນແຫຼະ ແລ້ວກໍຊິຄອຍມາຢຽບເອົາ ຄອຍມາຢ້ຽມພີ່ນ້ອງເນາະ ຂໍອະນຸຍາດ. ບໍ່ມີສັນຍານເນາະ. ອັດຄລິບສຽງເອົາຫາລາວນະ ບໍ່ມີສັນຍານ. ຫື? ມີແຕ່ວ່າແລ່ນໄດ້ເງິນກໍມາ ລາວບໍ່ມາແລ້ວ. ໃຫ້ລາວມາ ມາ ເປັນຈັ່ງໃດກໍມານະ. ເອົ້າ ຈຳລາວບໍ່ມາ ໃຜຊິເບິ່ງເຈົ້າ? ບໍ່ມີໃຜເບິ່ງໃຫ້ເຈົ້າເບິ່ງໄວ້. ມີແຕ່ແມ່ນາງຫັ້ນເນາະ ແມ່ນາງລາວກໍຊ່ຳນັ້ນແຫຼະ ລາວກໍໄດ້ ບໍ່ມີຄົນເບິ່ງ. ເຮືອນຊານລ້ານແປ້ນກໍຄືເວົ້າແຫຼະ. ເອົາເງິນແລ້ວກໍມາເລີຍ. ບອກໃຫ້ລາວມາ ເຮັດໄດ້ຊັ້ນ ມີບໍ່ມີກໍກູ້ຢືມເອົາກ່ອນ ເຮັດໄດ້ ມັນບໍ່ແມ່ນເລື່ອງຫຼິ້ນປານໃດເດ້ນີ້. ຕອນນີ້ຊຸມເຈົ້າຮອດໃສແລ້ວ? ດຽວອ້າຍຊິໃຫ້ທີມງານໄປເບິ່ງເດີອ້າຍ. ອ້າຍຕອນນີ້ອ້າຍຍັງບໍ່ວ່າງ. ພໍ່ແສນກໍກຳລັງໂອນເງິນຊ່ອຍບຸນ 100,000. ໄປເອົາເລີຍ. ໄດ້ ໄດ້ກໍໄປນຳກັນ. ໃສ່ ໂອ້ ເດັກ ຖື ວ່າຕອນນີ້ຍັງມຶນນະເນາະ ແຕ່ເນາະ ຍັງມຶນ. ຮະ? ເລີ່ມປວດແລ້ວແມ່ນບໍ່? ຈັ່ງໃດກະບໍ່ຖິ້ມບໍ່ປະກັນແລະເດີ ຮັກແພງກັນ ເບິ່ງກັນນີ້ແຫຼະ ສູ້ຊົນໄປ. ຍັງເງິນກະຂາດຊ້ຳວ່າ ໂອ້ຍ ພີ່ນ້ອງເອີຍ. ໂອ້ ມັນຖູກັບລົດບໍ່ນີ້ຫາ? ບໍ່ ຖູໃສ່ຕົງນີ້ເດ້. ໂອ້ ພີ່ນ້ອງເນາະ ພໍດີມັນແບບມັນຫຼຸດທາງໜ້ານະ ວ່າ ຖູກັບທາງ ພີ່ນ້ອງເອີຍເນາະ. ນີ້ ລົດກໍລົດເຂົາ ລົດກໍລົດເຮົາ. ຢ່າດອກ ຢ່າດອກ ອັນນະ. ຖູກັບທາງ ຖະຫຼອກປອກເປີກ. ເກັບໄວ້ຊະເນາະ ເຮັດຈັ່ງໃດ. ເບິ່ງ ຊິເອົາໃບໄມ້ໃຫ້ຊະເນາະ ພໍໄດ້ຕິດຖົງ ພີ່ນ້ອງເອີຍ. ເງິນບໍ່ຕ້າໝູບຸນເດ້ນະ. ໃບນີ້ແຫຼະບໍ່ຕ້າໝູ ເຈົ້າກໍຍື່ນໃຫ້ຂ້ອຍ. ພໍໄດ້ ເພິ່ນຖາມນູ່ນນີ້ນັ້ນ ພໍໄດ້ຕິດຖົງເນາະ ໜ້ອຍຊິບໍ່ມີ. ເອົາ ເນາະ ເອົາໃບໃໝ່ ໂຕນບໍ່ຂາດ. ໂດຍ ໂດຍ ໃບນັ້ນເກັບໄວ້ຊະ ມັນຂາດ ມັນໃຊ້ງານບໍ່ໄດ້ແຫຼະ. ພີ່ນ້ອງເນາະ. ເຈົ້າຈັກປີເກາະ? 17. 17. ບັດນ້ອງແຕຈັກປີ ນ້ອງແຕ? 20 ປີ. 20 ປີ. ໂອ້ ຫຼຸດຫຼາຍ ໄຂ່ເປັດໄຂ່ໄກ່. ນອນບໍ່? ນອນກໍນອນພັກຜ່ອນໃຊ້ ອັນ ມັນ ໂອ້ ເພິ່ນຢ້ານເລືອດອັນນີ້ເນາະ. ເອົາຕາມໝໍວ່າກ່ອນແຫຼະ ເພາະວ່າເພິ່ນກຳລັງໃສ່ຢາ ພີ່ນ້ອງ. ມີແຕ່ ອ້າຍກໍບໍ່ໄດ້ເອົາຫຍັງເລີຍ ມີແຕ່ວ່ານ້ອງແຕຖືກລົດຕຳກໍຢຽບເລີຍ ໄຫ້ກະປຶກະປະມາ. ເຂົ້ານ້ຳໄດ້ກິນແລ້ວບໍ່? ຍັງຢູ່. ຖືມາຢູ່ ມີ ຖືມາຢູ່. ດຽວຊິບອກທາງເອື້ອຍໄລເພິ່ນນີ້ເບິ່ງກ່ອນ ພີ່ນ້ອງເນາະ. ເອົາ ໂອເຄຊັ້ນ ດຽວຄອຍຢ້ຽມຄອຍກັນນັ້ນແຫຼະເດີ ເຊົາໄວໆເນາະ. ເບິ່ງອອກຂ້າງນອກກ່ອນຊັ້ນ. ພີ່ນ້ອງ ອອກມາທາງນອກເນາະ. ເອົາ ສະບາຍດີເດີເນາະ. ນີ້ແຫຼະ ເຂົ້າໃນເນາະ. ເພິ່ນ ກັບບັດຍາມແພດຍາມໝໍມາ ເພິ່ນກໍບໍ່ໃຫ້ຖ່າຍເພິ່ນເນາະ. ເອົາຕາມສະບາຍ. ຖືເຂົ້າມາຢູ່ຕິ? ຖືເຂົ້າມາຢູ່ຕິ? ສະບາຍດີເດີ. ໂດຍ ເພາະວ່າຖາມນ້ອງເພິ່ນບໍ່ໄດ້ກິນເຂົ້າໃດ ທັງສອງຄົນ. ໂອ້ ຍັງບໍ່ໄດ້ກິນເຂົ້າບໍ່? ເປັນຈັ່ງໃດຊະ? ກະຄືເວົ້າແຫຼະ ເພິ່ນກະຍັງເຈັບຢູ່ເນາະ ເພິ່ນຍັງນອນໃສ່ຢາຢູ່. ເພິ່ນຜູ້ອັນນັ້ນນະ ເຄຍກັນວ່າຈັ່ງໃດ ຊິເມືອບໍ່ ຫຼືຈັ່ງໃດ ເພິ່ນຜູ້ ເດ້ ຜູ້ບ້ານມາແລ້ວກະເບິ່ງກ່ອນເນາະ. ເບິ່ງເຫດການກ່ອນເນາະ. ຄືເດີ ອັນຄື ກໍບໍ່ປ້າເນາະ ເພາະວ່າເພິ່ນມາຜູ້ດຽວບໍ່ຕິເພິ່ນໄດ້ນັ້ນນະ. ທີມງານນີ້ແມ່ນ ເວົ້າຂໍອະນຸຍາດນຳພີ່ນ້ອງ ມັນບໍ່ແມ່ນພີ່ບໍ່ແມ່ນນ້ອງ ແລ້ວກະແບບວ່າເຮົາເປັນຄົນກາງ ແລ້ວກະຄືເປັນ ເຄີຍໃນການຊ່ວຍເຫຼືອຊີ້ນະ ແລ້ວກະບັດເພິ່ນ ເຮົາເວົ້າຫຍັງບໍ່ໄດ້. ເພິ່ນບັດພົວພັນໃນສາຍພີ່ນ້ອງຊີ້ນະ ເຮົາກໍມີແຕ່ຟັງ ແລ້ວກະເຫດການເປັນໃດເນາະ ເລື່ອງລາວມັນເປັນແນວໃດ. ແມ່ນ ເຮົາກໍຢ້ຽມຄອຍກັນຊີ້ນະ. ໄປເບິ່ງຊື່. ແມ່ນໆ ເບິ່ງຊື່. ເພິ່ນກໍຖາມວ່າໃຜເປັນພີ່ນ້ອງເນາະ ໃຜເປັນຜູ້ເຊັນນູ່ນນີ້ນັ້ນ ບ່າວຕ້າກໍວ່າຜູ້ແລ ວ່າເຈົ້າຂອງລົດເພິ່ນຜູ້ແລ. ຕອນຂ້ອຍເຂົ້າມາຕິກໍເຫັນບໍ່ ເພິ່ນຖາມຂ້ອຍວ່າເຈົ້າເປັນພີ່ນ້ອງບໍ່ ຂ້ອຍກໍວ່າບໍ່ ຄົນຮູ້ຈັກເນາະ. ຄືນ້ອງແຕບັດພໍ່ກໍຢູ່ພຸ້ນເນາະ. ແມ່ນ ແລ້ວຂ້ອຍຍ່າງເຂົ້າໄປຊ່ອງນ້ອງແຕ ເພິ່ນກໍວ່າເສຍຄ່າທຳນຽມເດີ 60 ບາດ ຂ້ອຍກໍເລີຍ ເອົ້າ ແຕ່ຄູ່ກໍລະນີຂ້ອຍກໍຍ່າງອອກໄປຖາມເຈົ້າ. ນີ້ກໍຍື່ນນ້ອງເພິ່ນ 100,000 ມື້ກີ້ນີ້ ເງິນທີ່ໝູ່ບຸນນະຂາດໝູ່ປຸ້ຍ ໃສ່ຖົງສົ່ງ ມັນຖູກັບຫົນທາງ. ເອົາ ວ່າອ້າຍປ່ຽນໃບໃໝ່ໃຫ້ວ່າຊັ້ນ. ບໍ່ ແຕ່ຕາມທີ່ວ່າຊຸມເຈົ້າແບບທັນເພິ່ນເວົ້າກັນນີ້ ແບບເກີດອຸບັດຕິເຫດຢູ່ໃສແບບໃດ? ພຸ້ນ ຢູ່ແກ້ງແຮດພຸ້ນແຫຼະ ຢູ່ປ້ຳພຸ້ນ. ຕໍ່ໜ້າປ້ຳໄອ້ ແມ່ນ ນ້ຳຕານ. ປ້ຳ ແກ້ງແຮດພຸ້ນບໍ່? ປຕທ ພຸ້ນບໍ່? ແມ່ນ ປຕທ ພຸ້ນແຫຼະ. ເພາະວ່າໄປສົ່ງ ເນາະ ແມ່ນ ແມ່ນ ບ້ານນີ້ກໍຜິດຄືກັນເດ້. ແບບເພິ່ນໄປສົ່ງຕຸກບໍ່? ແມ່ນ. ຫາກແຕ່ວ່ານ້ອງເພິ່ນນີ້ບໍ່ໄດ້ເປັນຫຍັງ. ສົ່ງວິດແລ້ວແມ່ນບໍ່? ແມ່ນ ສົ່ງວິດແລ້ວກັບມາ. ໂອ້ ຂາມາ. ແມ່ນ. ຈິງລົດເພິ່ນນະ ແວະຊື້ຂອງໃນຮ້ານ ແລ້ວຊິລ້ຽວອອກ ຈະວ່າຫັກໜ້າມາແລ້ວພໍດີອັນນະຮະ ລາວກໍບໍ່ແນ່ໃຈວ່າຕຳແບບໃດຫັ້ນນະ. ໂອ້ ເວົ້າງ່າຍຄືນ້ອງເຕນີ້ແດ່ຮ້ານຄ້າ. ລົດໃຫຍ່ນະແວ່ຮ້ານຄ້າ ແວ່ຮ້ານຄ້າ ບັດຫັກລົດ ຫົວລົດອອກ ຊິອອກໄປ ບັດນີ້ໄດ້ໄປເກາະກັນຫັ້ນນະ ບໍ່ຮູ້ວ່າໄປຕຳກັນແບບໃດບັດນີ້ ແມ່ນ ເພາະວ່າບໍ່ໄດ້ຕຳຕໍ່ໜ້າເປັນກາງແບບນີ້ຫັ້ນນະ ວ່າອຸບັດຕິເຫດເດ້ເນາະ ສັງເກດຊ້ຳວ່າໄປແບບໃດນະເນາະ ເພິ່ນຈຶ່ງວ່າຢາກເບິ່ງກ້ອງວົງຈອນແຖວໃກ້ໆກ່ອນ ເບິ່ງກ້ອງວົງຈອນ ແລ້ວຄືເປັນໄດ້ສາວແລ້ວເບິ່ງແລ້ວບໍ່ ຫຼືວ່າຍັງ? ຍັງ ຍັງ ໄດ້ຍິນສາວໄມວ່າມື້ອື່ນບໍ່? ແມ່ນ ຄືວ່າເປັນມື້ອື່ນ ມື້ນີ້ບໍ່ໄດ້ບໍ່? ໂອ້ ອັນນັ້ນສະຫຼຸບແລ້ວ ຂາຫັກ ຍັງ ເວົ້າເລື່ອງກ້ອງວົງຈອນວ່າລົດ ໂອ້ ຄົນແບບໃດ ໂອ້ຍ ບໍ່ໄດ້ຟັງ ກ້ອງນຳລົດເພິ່ນນະຕິ ບໍ່ ກ້ອງໃນຮ້ານ ເພິ່ນຢາກໄດ້ນຳຮ້ານ ເພາະວ່າເພິ່ນກໍຢູ່ແຕ່ພາຍໃນໂດຍ ເພິ່ນກໍບໍ່ຮູ້ວ່າລົດເພິ່ນໄປຕຳໄປ ຄື ເອົ້າເນາະ ຈາກທີ່ຜົວນ້ອງຕຸກ ເອີຍ ຜົວນ້ອງແຕເລົ່າໃຫ້ຟັງນີ້ ຄືລາວນີ້ຂີ່ນະວິດແລ້ວ ແລະທາງອ້າຍລາວນີ້ຫັກອອກມາ ແລະຕຳເອົາກົ້ນລົດລາວ ນ້ອງແຕຈັ່ງໄດ້ເຈັບ ເພາະວ່າວິດລະຕຳກົ້ນໃດ ຕຳກົ້ນລົດຈັກ ແມ່ນ ນ້ອງແຕຊ້ອນນະ ວ່າຕຳແບບແຮງໆນີ້ຄືຊິເຈັບເບິດທັງສອງ ຕັ້ງແຕ່ບ່າ ແຕ່ນ້ອງອັນນັ້ນເບິດ ເມື່ອກີ້ນີ້ຕັດປຸດມາເລີຍພີ່ນ້ອງເນາະ ທີມງານເອີ້ນນຳຫຼັງອຶກທຶກ ຄືຈັ່ງຊີ້ເດ້ບາດນີ້ ເພິ່ນວ່າໃຜຍັງໂສດ ເພິ່ນວ່າ ຂ້ອຍແຫຼະໂສດ ກໍເລີຍວ່າ ເດ້ວ່າບ່າວນິວແຫຼະໂສດຢູ່ ຊ່ຳໂສດແລ້ວຂໍເມືອສົ່ງແດ່ ເພິ່ນວ່າ ມາສົ່ງໃຜບາດ ນີ້ເດ້ ນີ້ ມີເມຍແລ້ວບັດນີ້ ເວົ້າແລ້ວກໍເບິດຄູ່ຄົນຫັ້ນແຫຼະເນາະ ເພິ່ນວ່າ ນ້ອງບໍ່ກ້າເມືອນຳເພິ່ນປານໃດ ວ່າຊັ້ນ ຊະວ່ານີ້ ອັນ ໃຫ້ຊຸມອ້າຍເມືອສົ່ງໄດ້ບໍ່ ວ່າຊັ້ນນະ ຢູ່ໃສ ຢູ່ນຳກັນກ່ອນກວ່າພາເມືອແທ້ ຂ້ອຍຄາລູກນ້ອຍຢູ່ ຂ້ອຍກໍມີລູກນ້ອຍຄືກັນ ຖ້າເຈົ້າຍັງມີຄົນເອົາ ເຈົ້າບໍ່ມີຄົນເອົາບໍ່? ບໍ່ມີຜູ້ຢູ່ນຳ ກະປ້າຢູ່ນຳນ້ອງ ນ້ອງ 5 ປີໜຶ່ງນະ ແມ່ຮ້າງນີ້ ຜູ້ນີ້ ແມ່ຮ້າງບໍ່ ຫຼືວ່າມີແລ້ວບໍ່? ມີແລ້ວຈັກ ຂ້ອຍເວົ້າຜິດ ອີກແລ້ວ ເອົ້າ ໄປອີກແລ້ວ ໄປອີກແລ້ວ ເນາະ ຢ່າແລ້ວຊະ ຂ້ອຍບໍ່ເອົາດອກ ຢ່າຈະປະ ໂຢ ບໍ່ແມ່ນວ່າຂ້ອຍປະເຂົາ ແບບພໍ່ແມ່ເຂົານະບໍ່ມັກສະຖານະຂ້ອຍ ເອີຍ ເອົ້າ ຈັ່ງໃດ ສະຫຼຸບແລ້ວ ໃຜຊິເມືອສົ່ງບາດນີ້? ເອົ້າ ເປົ່າຍິງຊຸບ ນັ້ນກະ ສະຫຼຸບແລ້ວ ເມືອສົ່ງກະເຈົ້າແຫຼະເໝາະສຸດແລ້ວ ເຮົາມັນ ເມືອກັບເມຍ ໂອ້ ເອື້ອຍດອກເອື້ອຍໄລ່ນຳນັ້ນແຫຼະ ຈັ່ງເມຍເຈົ້າ ແລ້ວກະກັບນ້ອງເພິ່ນນີ້ ໂອ້ ບໍ່ໄດ້ໃດ ໄປນຳກັນ ແຕ່ວ່າໂທຖາມຫົວຫຍອງເຮົາກ່ອນ ນອນແລ້ວບໍ່ ຈັ່ງໃດ ໜ້ອຍໄຫ້ຕາພໍແຮງ 8 ໂມງໃກ້ຮອດໂມງນອນ ເຊັກເບິ່ງກ່ອນ ບອກມັນກ່ອນ ແບບຈັ່ງໃດ ບໍ່ໄດ້ແອບບໍ່ ຊ່ຳນີ້ ອັນ ໃຫ້ເຂົາຜູ້ເຖົ້າເພິ່ນ ພໍເພິ່ນສະບາຍໃຈເນາະ ໜ້ອຍຊິວ່າໄປໃສ ພວກນີ້ວ່າປຸບປັບ ບອກແລ້ວ ນ້ອງເພິ່ນມາຕຳ ໃຄແນ່ ຢ້ານວ່າພວມເຜົາໜູຢູ່ຊີ້ນະ ນຶກວ່າຕັດລົດ ຈົນຕຳປະຕູ ລູກສາວຈະແລ່ນນຳກົ້ນ ບອກແມ່ເຖົ້າໄວ້ແລ້ວ ມາເບິ່ງ ເຮັດຄັກເລີຍນະ ມີແຕ່ເຖົ້າພໍ່ແຫຼະ ຫາການຄົນດຽວຊິຫາພໍ່ແລ່ນຄືອີກແລ້ວເນາະ ແຕ່ວ່າເພິ່ນໄປບອກເຖົ້າແມ່ໄວ້ແລ້ວ ໃສເບິ່ງ ເບິ່ງຫາ ໃສຕອນ ຖາມແລ້ວຕອນກະເນາະ ໃໝ່ ສະໄໝເພິ່ນກະຈັກຊິສອນແນວໃດ ເພິ່ນກະຂາຍປີ້ງໄກ່ຢູ່ ປະປີ້ງໄກ່ແຕກໂຄບໂລດ ບໍ່ໄດ້ຂາຍປີ້ງໄກ່ ຂາຍຫຍັງເກາະ? ຂາຍເຄື່ອງແບບອັນ ພາຍແນວກິນ ພາຍນ້ຳ ພາຍອັນ ນະ ກຳລັງຂົນລົງຈາກອັນລົດຮຸນໄດ ແລ້ວກະພໍດີເຄິ່ງໜ້າຮ້ານເຈົ້າເລີຍບໍ່? ອັນເພິ່ນຢູ່ພັກນັ້ນເດ້ ພັກປ້ຳນ້ຳມັນ ພໍດີໄດ້ຍິນສຽງຈົມ ອັນນ້ຳຕານເຂົ້າໄປໄວ້ ອອກມາໄດ້ຍິນສຽງເພິ່ນລົງ ແບບມັນລົ້ມລົງເລີຍ ສະບາຍດີເດີ ທາງເອໄລ ໂຈມນ້ຳຕານ ຈົມບຸ້ມໆທາງນັ້ນ ໝາຍໄປເພິ່ນວ່າເຫັນອັນເພິ່ນນະຢູ່ທາງໜ້າລົດຈັກ ນ້ອງເຕນະ ແລ້ວຜົວເພິ່ນຢູ່ທາງຫຼັງເພິ່ນ ລົດຈັກນະທັບຂາເພິ່ນນະ ກໍເລີຍແລ່ນໄປ. ຄືເຈົ້ານະເຫັນເຫດການບໍ່? ກໍເຫັນຢູ່. ແລ້ວເຮັດໄດ້ຊະ ເຈົ້ານະໄປເປັນ ໄປອຸ້ມ ໄປອຸ້ມເອົາ. ແມ່ນ ໄປອຸ້ມໃຫ້ເພິ່ນ ເອົາເພິ່ນມານອນຕັກ ແລ້ວເພິ່ນກໍເວົ້າຊ່ອຍເອງແດ່ໝູ່ວ່າ. ໂອ້ ແລ້ວເຈົ້າກັບລາວກໍຮູ້ຈັກກັນເນາະ. ໂດຍ ເປັນໝູ່ ເປັນໝູ່ກັນ. ຟັງສຽງແຊັດມານີ້ ບໍ່ແມ່ນຜູ້ອື່ນຫວາ ຈຳຊື່ເລກແມ່ນຖືກລາງວັນທີໜຶ່ງນະມື້ນີ້ນະ. ບໍ່? ເອົາໄມຫວາ ເມຍວ່າໄມໃສ ວ່າໄມນັ້ນແຫຼະວ່າ. ບໍ່ ພໍດີອັນ ຕອນທີ່ນ້ອງແຕໂທຫາຂ້ອຍ ຂ້ອຍກໍຄຸຍກັບຜູ້ໃຫຍ່ ເພິ່ນກໍເວົ້າຢູ່ໄດ໋ວ່າ ລູກໂຕນ້ອງຕຸກນະ ເພາະວ່າລາວເປັນເດັກນ້ອຍບໍ່ຖືພາເນາະ. ນ້ອງເພິ່ນກໍແຊັດຫາຂ້ອຍ ຂ້ອຍ ແມ່ນ ເພິ່ນນະໄປສົ່ງນ້ອງເພິ່ນແລ້ວ ກັບ ຂາກັບມາຈັ່ງຖືກ. ບໍ່ ຂາກັບບໍ່? ໂດຍ ຂາກັບ. ໃຄແຕ່ວ່າສົ່ງນ້ອງເພິ່ນວິດແລ້ວເນາະ. ແລະກໍຄືສະຫຼຸບເນາະ ພີ່ນ້ອງເນາະ ໜ້ອຍຊິວ່າເວົ້າໄປເລື້ອຍໆ ຈັບຕອນບໍ່ໄດ້ເທື່ອ ສະຫຼຸບ ນ້ອງແຕນີ້ຫັກ ຂາຫັກບໍ່? ແລ້ວກໍມື້ນີ້ຄືບໍ່ໄດ້ເມືອ ນອນຢູ່ນີ້ ພີ່ນ້ອງເນາະ. ແຕ່ເລື່ອງຕໍ່ໄປກໍພຸ້ນແຫຼະ ຖ້າລໍ ລໍຖາມເບິ່ງອີກທີໜຶ່ງເນາະ. ໄດ້ພໍຢູ່ພີ້ບໍ່ເຈົ້າມື້ນີ້? ໂອ້ ພີ່ນ້ອງແມ່ເຂົ້າມາແລ້ວ ປ້າເຂົ້າມາແລ້ວກໍເມືອແລ້ວ. ໂອ້ ຢູທູບບໍ່ ຫຼາຍຄົນ. ໂອ້ ບໍ່ຈື່ລູກບໍ່ຈື່ຫຼານບໍ່ນີ້ນະ. ໂດຍ ເບິ່ງຖືນ້ອຍ ໂດຍ ເຖົ້າພໍ່ເພິ່ນ ພໍ່ບ້ານດົງໝາກແງວເນາະ ພີ່ນ້ອງ. ຂາຍທອງເຮືອນລະໄດ້ບໍ່ເຫັນຈັກເທື່ອ. ໂອ້ຍ ວ່າ ໄດ້ຍິນຂ່າວວ່າຖືກເລກບໍ່ຕິ? ແນ່ວ່າຄືກັນເນາະ ເຖົ້າພໍ່ເນາະ. ເຖົ້າພໍ່ທາງເຮືອນເບິ່ງເດີ ສ່ຽວເຈົ້ານີ້ໂຫດວ່າ ຄືກັນຊ້ຳ. ເອົາ ມາດຄືກັນ ຮູບຮ່າງໜ້າຕາ ແມ່ນ ຄືຢູ່ເນາະ. ເຈົ້າລໍຢູ່ ທັກທາຍລູກເພິ່ນ ທັກທາຍກັນດ້ວຍຈັບມື ເພາະວ່າທາງນີ້ລຸ້ນນ້ອຍເດ້ ກໍເລີຍບໍ່ຈັກ. ເຂົານຶກວ່າແຕ່ບ້ານໃດເນາະ. ຄືກັນໄດ້ໃຊ່ໄໝ? ເຮັດຄືບໍ່ເລື່ອງນີ້ຕິ. ເອົາ ເອົາໃໝ່ ເປັນວິທີບໍ່? ເປັນວິທີແລ້ວ ນັບຖືແທ້ແລ້ວເນາະ ນັບຖືແລ້ວ. ແຈ້ງ ເຂົາແຈ້ງຕຳຫຼວດເຂົ້າມາເອົາ ໄດ້ຜູ້ລະຄົນກໍມາ ພໍ່ແມ່ພີ່ນ້ອງເນາະ. ນ້ອງເຂົາມາເຂົາເມືອແລ້ວ. ໂດຍ ໄດ້ຜູ້ລະຄົນກໍແບບ ເພິ່ນກໍຖ້າພີ່ນ້ອງມາເນາະ ເພາະວ່າເພິ່ນກໍ ສະບາຍດີເດີພີ່ນ້ອງເດີ ທາງນີ້ເນາະ ເບື້ອງຫຼັງເນາະ ທາງນີ້ ເບື້ອງຫຼັງ ເບື້ອງຫຼັງທາງນີ້. ບໍ່ແລ້ວ ເຂົາຕຳຫຼວດເຂົາມີສິດແຕ່ວ່າມາອາຍັດໃບຂັບຂີ່ ອາຍັດບັດ ເປັນເຈົ້າຂອງລົດ. ເພິ່ນກໍໃຫ້ພົວພັນເອົາແຫຼະເນາະ. ມີແຕ່ວ່າທາງອ້າຍລາວພີ່ນ້ອງເນາະ ລາວເປັນຄົນປະສານງານໃຫ້ທາງ ເນາະ. ຮັລໂຫຼ. ເພາະວ່ານ້ອງເພິ່ນຢູ່ໃນນາມຊ່ວຍເຫຼືອຂອງເຮົາເດ້ ໂດຍ ຕິດຕາມຊີວິດເພິ່ນນັ້ນແຫຼະເນາະ. ເຈົ້າໄປຢ້ຽມເບິ່ງລູກຫຼານນະບໍ່? ໄປແລ້ວ. ເປັນຈັ່ງໃດ? ກໍຖາມແຕ່ວ່າມັນຍັງເຈັບຫາບໍ່ແຮງ. ຢ້ານຍັງບໍ່ທັນເບິດລິດ. ຍັງຢາຢູ່. ຍັງມີອັນນັ້ນຢູ່ຫັ້ນນະ. ຍັງບໍ່ທັນເບິດລິດ. ອັນນີ້ກໍຄູ່ກໍລະນີ ຄູ່ກໍລະນີນີ້ມີແຕ່ໃຫ້ເຮົາຮັບຜິດຊອບ. ໂດຍ. ເຮົາຮັບຜິດຊອບ. ໂດຍ. ເພາະວ່າເຮົາກໍເຮັດຕາມກົດໝາຍແລ້ວ ປະສານຕຳຫຼວດ ຕຳຫຼວດເຂົ້າມາອາຍັດ. ໂດຍ ໃບຂັບຂີ່ນັ້ນນີ້ເນາະ. ຕາມນັ້ນ ຄືວ່າພາລະເຮົາກໍຢາກໝົດແລ້ວ. ໂດຍ. ເພາະວ່າເຮົາ ຖືວ່າເພິ່ນ ຕຳຫຼວດອາຍັດໄວ້. ໂດຍ. ຈະມາໄດ້ໃດ? ຈະມາ ສາຍດຽວເລີຍ. ຜູ້ດຽວເລີຍ. ມາຄົນດຽວ. ໂອ້ ຈວດຈາດ. ມັນຊ້າ ປະສານເອື້ອຍນ້ອງເຂົາມັນຊ້າ ເຮົາຄົນໃຈຮ້ອນ. ເພື່ອຊິ ຄືວ່າເພິ່ນເປັນຫ່ວງ ນີ້ແຫຼະເນາະ ຄຳວ່າພໍ່ບ້ານກໍຊ່ຳພໍ່ຫັ້ນແຫຼະເນາະ ຍາມລູກບ້ານເປັນນັ້ນເປັນນີ້ກໍຊ່ຳລູກຕົວເອງເປັນ ຟ້າວມາ. ໃຫ້ປ້າມັນຕິດຕໍ່ ຂ້ອຍບໍ່ມີເບີ. ເຫັນເພິ່ນໂທຢູ່ເດ້ນະ ແຕ່ວ່າເມືອໄດ້ຈັ່ງໃດລະ ເຕົາຖ່ານຍັງສາມໜ່ວຍພຸ້ນ ຍັງບໍ່ໄດ້ຄວັດລະ. ອ້າວ ມາໂລດວ່າ. ຖ້າຄັນຊິຖ້າເພິ່ນນັ້ນກະ ບໍ່ມີເງິນຄ່າລົດ. ຢາກໃຫ້ມັນຕາຍແລ້ວມັນເນົ່າໄດ໋. ກໍຄືວ່າແຫຼະ ພີ່ນ້ອງ ເວົ້າຂໍໂທດນຳເນາະ ແບບທາງອ້າຍຈ່ອຍລາວກະຄົນຊ້າໄປ ຄົນລະເລີລະເລຊະ ເວົ້າງ່າຍໆ ລາວກະ ຄົນບໍ່ຈັກແນ່ເນາະ. ເວົ້າງ່າຍໆ ກໍ ເວົ້າງ່າຍໆ ຂໍເວົ້າຢ້ານພີ່ນ້ອງ ໂດຍ ລາວກະປຶກ ເວົ້າງ່າຍໆ ພີ່ນ້ອງ ຄົນບໍ່ສະຫຼາດສະຫຼຽວແນ່ ເວົ້າງ່າຍໆ ຄົນບໍ່ເຕັມຮ້ອຍ. ບໍ່ແມ່ນປຶກທຳມະດານະ ໂຄດປຶກ. ໂຄດປຶກ ເວົ້າແບບ ຂໍອະນຸຍາດ ເວົ້າຄືມີຜູ້ນະ. ກັບອີກຢ່າງກໍຄົນໃຈເຢັນກໍແມ່ນ. ເອົາຄື ບໍ່ ມັນໃຈເຢັນ ມັນປຶກ ບໍ່ຮູ້ຫຍັງເນາະ. ບໍ່ຮູ້ຫຍັງ. ຄວາມຮູ້ແບບຊ້າແດ່ ບໍ່ທັນຄົນແດ່ນະ. ບາງເທື່ອສະໝອງຂ້າງຊ້າຍມັນໄປໝົດກໍມີ ມັນຊ້າໄດ໋. ແມ່ນໆ. ໂດຍ. ອ້າຍເນາະ ເອື້ອຍນາງເພິ່ນຊິມາບໍ່ ເອື້ອຍນາງນີ້ເນາະ. ມັນກໍເມືອແລ້ວ ເຮົາກໍເດິກ ແລ້ວກໍເພື່ອສາວໄມສາວນິວ. ນາງອັນນັ້ນຕິ? ນາງນັ້ນແຫຼະ. ລາວຊິມາບໍ່? ຈັ່ງວ່າແຫຼະ ພໍ່ເຈົ້າໂທຫາເພິ່ນ ເພິ່ນວ່າຈັ່ງໃດ? ບໍ່ໄດ້ໂທແລ້ວ ຄຸຍກັນ. ຄຸຍກັນແລ້ວ ຂ້ອຍຊິໄປກ່ອນ ກໍແລ້ວ ກໍໃຫ້ ມີແຕ່ ເຂົາປະສານຫາປ້າ ມັນສົ່ງບໍ່? ສົ່ງຜູ້ນີ້ ແລ້ວກໍຖ້າມາແລ້ວຈະມາກໍມາ. ທາງນ້ອງເພິ່ນນີ້ບໍ່? ດຽວນ້ອງເພິ່ນກໍ ຕິດລົດມານຳເພິ່ນຫັ້ນເນາະ ພັດບໍ່ກ້າເມືອນຳເພິ່ນ ເພິ່ນວ່າ ເພິ່ນກໍຢູ່ນີ້ກ່ອນ. ນີ້ໆ ລົດຮຸນໄດບ້ານກຳລັງຈະເຂົ້າມາ. ປ້າມັນຊິມາຢູ່. ເດ້ ປ້າເຈົ້າຊິມາ. ຊິເມືອ ແຕ່ວ່າລາວຢາກເມືອຍາມນີ້. ເອົ້າ ລາວຊິເມືອຍາມໃດ? ສົມມຸດວ່າເຂົາມາ ຄັນປ້າມັນນອນກໍລົດເຂົາກໍຕ້ອງເມືອ ເຂົາບໍ່ນອນດອກລົດ ເພາະວ່າເຂົາເໝົາລົດມາ. ບັດຢາກເມືອໄວໆນີ້ແຫຼະ ຄິດຮອດລູກ. ໂອ້ຍເນາະ ເບິ່ງ ຊຸມອ້າຍກໍຍັງບໍ່ໄດ້ ໃຜກໍຄິດຮອດລູກຄືກັນ. ບໍ່ມີຄົນຢູ່ນຳລູກນີ້ແຫຼະ ຈຸດໜັກນະ. ອັນນີ້ມັນມາ ລາວກໍມີລູກນ້ອຍເນາະ. ແມ່ນແລ້ວ. ໃຫ້ໄດ້ເບິ່ງ ຖາມເພິ່ນກ່ອນ ຖາມເພິ່ນກ່ອນ. ແມ່ນແລ້ວ. ຖືວ່າທາງນາຍບ້ານເພິ່ນກະ ໂອ້ ຈວດຈາດແຮງເນາະ ເປັນຫ່ວງລູກຫຼານ. ຟັງເບິ່ງ ໂດຍ ນີ້ກ່ອນ ຢູ່ນຳກັນກ່ອນຈັກໜ້ອຍເນາະ. ແມ່ນ. ເພາະວ່າພໍ່ແມ່ເນາະ ຖ້າກໍລູກນ້ອຍຄືກັນເນາະ ແຕ່ລະຄົນ ວ່າຄລິບເຮົາກໍເວລານາທີຍາວແລ້ວ ພີ່ນ້ອງເອີຍເນາະ ກໍຄືຊິໄດ້ຈົບຄລິບກ່ອນ ເພາະວ່າເລື່ອງລາວມັນກໍຄືວ່າແຫຼະ ມັນເກີດແລ້ວກໍເຮົາກໍກັບຄືນບໍ່ໄດ້ ພີ່ນ້ອງເນາະ ມີແຕ່ວ່າເປັນກຳລັງແຮງໃຈກັນແຫຼະ ໄປໂທດຜູ້ໃດເນາະ ເພາະວ່າອຸບັດຕິເຫດບໍ່ມີຜູ້ໃດຢາກໃຫ້ເກີດນະ ພີ່ນ້ອງເອີຍ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ທາງນ້ອງແຕ ທາງເຈົ້າຂອງລົດເພິ່ນແຫຼະ ພີ່ນ້ອງເນາະ ເພິ່ນກໍຍິນດີຮັບຜິດຊອບ ເບິ່ງຕາມຜິດໄປຖືກແຫຼະເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງ ສະບາຍດີເດີ ພີ່ນ້ອງເດີ ບາຍບາຍ.